ຈັງຫວັດອຸບົນລາຊະທານີ ໄດ້ປະກອບພິທີຖວາຍລາຊະສັກກາລະແດ່ພະບາດສົມເດັດພະບໍລົມຊະນະກາທິເບດ ມະຫາພູມິພົນອະດຸນຍະເດດມະຫາລາດ ພະບິດາແຫ່ງມາດຕະຖານການຊ່າງໄທ ທີ່ສະຖາບັນພັດທະນາຝີມືແຮງງານ 7 ອຸບົນລາຊະທານີ. ວ່າທີ່ພັນຕີ ອະດິສັກ ນ້ອຍສຸວັນ ຜູ້ວ່າລາຊະການຈັງຫວັດອຸບົນລາຊະທານີ ເປັນປະທານໃນການປະກອບພິທີຖວາຍລາຊະສັກກາລະແດ່ພະບາດສົມເດັດພະບໍລົມຊະນະກາທິເບດ ມະຫາພູມິພົນອະດຸນຍະເດດມະຫາລາດ ບໍລົມນາດບໍພິດ ພະບິດາແຫ່ງມາດຕະຖານການຊ່າງໄທ ເນື່ອງໃນວັນມາດຕະຖານຝີມືແຮງງານແຫ່ງຊາດປະຈຳປີ 2568 ໂດຍມີສານ, ທະຫານ, ຕຳຫຼວດ, ໜ່ວຍງານທັງພາກລັດ, ເອກະຊົນ ແລະ ສະຖາບັນການສຶກສາ ເຂົ້າຮ່ວມພິທີວາງພານພຸ້ມຖວາຍລາຊະສັກກາລະ ເພື່ອນ້ອມລຳລຶກ ແລະ ກະເທີດພະກຽດ ທີ່ພະອົງຊົງໃຫ້ຄວາມສຳຄັນກັບການເຮັດງານທີ່ມີຄວາມເປັນມາດຕະຖານ, ການພັດທະນາຝີມືແຮງງານໃຫ້ກ້າວທັນກັບວິທະຍາການ ແລະ ການສ້າງງານສ້າງລາຍໄດ້ໃຫ້ກັບປະຊາຊົນຄັບ.